ຮົາຕ້ອງໄດ້ອະນາໄມໃຫ້ລະອຽດຈິບເລີຍເນາະ ກ່ອນທີ່ເຮົາຈະປະກອບ. ເບິ່ງໜ້າຕາຫົວສຸດດອກວາວ ດຳປຶ້ໆເລີຍ ທີ່ເຮົາອະນາໄມໃຫ້ກ້ຽງເລີຍ. ລົດໄດ້ເຄີຍເຮັດເສື້ອສູບແຫວນມາກ່ອນແລ້ວ ແຕ່ເຮົາກໍບໍ່ຮູ້ເນາະວ່າເພິ່ນໄດ້ປ່ຽນລູກກິ້ງຫຼືບໍ່ ເຮົາກໍເລີຍໄດ້ມາສັງເກດເບິ່ງ ກໍຄືລູກກິ້ງຫາຍເລີຍ ຍັງເຫຼືອແຕ່ເສດເຫຼັກຕົວນີ້ແຫຼະ ເຫຼືອແຕ່ເສດເຫຼັກນ້ອຍໆ. ຕົວນີ້ອາດຈະເປັນມີສ່ວນທີ່ລົດຕິດບໍ່ໄດ້ ກໍເປັນໄປໄດ້ເນາະ. ດຽວເຮົາມາຕິດຕາມເບິ່ງນຳກັນເດີ. ດຽວເຮົາໃສ່ເລີຍເນາະ ທຳອິດບໍ່ມີນີ້ ບາດນີ້ໃສ່ແລ້ວ ບາດນີ້ ໃສ່ແລ້ວ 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 ບາດນີ້ ຕະກີ້ໂສ້ຍານເລີຍ ຕະກີ້. ຕົວນີ້ອາດຈະເປັນສາເຫດທີ່ລົດເລັ່ງບໍ່ໄດ້ກໍມີ. ລົດມີອາການເລັ່ງບໍ່ຂຶ້ນ ເຮົາກໍເລີຍຂ້ອງໃຈ ກໍເລີຍມ້າງມາເບິ່ງ ເຫັນຜິດປົກກະຕິກໍຄືລູກກິ້ງນີ້ເນາະ ລູກກິ້ງໂສ້ນ້ອຍ ບໍ່ມີເລີຍນີ້ ມີແຕ່ໂສ້ ມີແຕ່ໂສ້ ຕົວທີ່ຜິດສັງເກດ. ດຽວເຮົາມາລອງກັນເລີຍວ່າຊິຕິດໄດ້ເລັ່ງປົກກະຕິບໍ່ ຫຼັງຈາກປ່ຽນຕົວນີ້ແລ້ວ. ລົດມີອາການເລັ່ງບໍ່ຂຶ້ນ ເຮົາກໍເລີຍຂ້ອງໃຈ ກໍເລີຍມ້າງມາເບິ່ງ ເຫັນຜິດປົກກະຕິກໍຄືລູກກິ້ງນີ້ເນາະ ລູກກິ້ງໂສ້ນ້ອຍ ບໍ່ມີເລີຍນີ້ ມີແຕ່ໂສ້ ມີແຕ່ໂສ້ ຕົວທີ່ຜິດສັງເກດ. ດຽວເຮົາມາລອງກັນເລີຍວ່າຊິຕິດໄດ້ເລັ່ງປົກກະຕິບໍ່ ຫຼັງຈາກປ່ຽນຕົວນີ້ແລ້ວ. ດຽວເຮົາໃສ່ເລີຍເນາະ ທຳອິດບໍ່ມີນີ້ ບາດນີ້ໃສ່ແລ້ວ ບາດນີ້ ໃສ່ແລ້ວ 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 ບາດນີ້ ຕະກີ້ໂສ້ຍານເລີຍ ຕະກີ້. ຕົວນີ້ອາດຈະເປັນສາເຫດທີ່ລົດເລັ່ງບໍ່ໄດ້ກໍມີ. ນີ້ເດີພີ່ນ້ອງ ວ້າ ເປັນຫຼາຍກວ່າທີ່ຄິດອີກ. ອໍ ໄປເລີຍ ຕົວນີ້ໄປເລີຍ ຕົວນີ້ໄປເລີຍ ບໍ່ເຫຼືອ. ລົດມັນຊິໄປໄດ້ ເລັ່ງມັນກໍບໍ່ໄປດອກນັ້ນນີ້. ເຮົາຕ້ອງປ່ຽນຕົວນີ້ ແລ້ວກໍປ່ຽນລູກກິ້ງ ເຮົາປ່ຽນແລ້ວກິ້ງ ຕ້ອງໄດ້ປ່ຽນຕົວນີ້ພ້ອມ. ເຮົາມາລອງປ່ຽນຕົວນີ້ແລ້ວ ໂສ້ນ້ອຍມັນຈະປ່ຽນບໍ່ ຫຼືວ່າຈະໄດ້ປ່ຽນຕົວກິ້ງແລ້ວກໍຫາຍເນາະ. ລອງເບິ່ງນຳກັນພີ່ນ້ອງ. ອໍ ໂທ້